ດີທຸກຄົນ ແບບວ່າມື້ນີ້ກໍຈະມາຮັບແທັກເປັນ EP 3 ແບບວ່າມາດ້ວຍລົງຕົວຂະໜາດເນາະ. ມື້ນີ້ຈະມາຂໍຮັບແທັກດຽວກ່ອນເນາະ, ມື້ຕໍ່ໄປອາດຈະຮັບສອງແທັກ ຫຼືວ່າຈະເປັນຕອນແລງເລີຍເນາະ. ໂອເຄເນາະ ໄປເບິ່ງກັນ ອຸ້ຍ ໄປເບິ່ງກັນເລີຍ. ຖ້າບໍ່ໄດ້ເຮັດໃຫ້ໃຜກໍຂໍໂທດຫຼາຍໆເດີ ເພາະວ່າແບບວ່າເຮົາຢ້ານຄວາມຈຳມັນເຕັມເນາະ. ດຽວເຮົາຂໍເຮັດເປັນແທັກດຽວກັນເດີທຸກຄົນ ເນາະ. ໄປ ຊື່ແທັກເນາະ ມີຊື່ວ່າ PNJ My Squishy Tag ເນາະ CR ລີສຸນິຕາເນາະ. ດຽວເຮົາຈະຖິ້ມ ໂອ້ຍ ດຽວເຮົາຈະຖິ້ມຊື່ YouTube ໄວ້ໃຫ້ໃຕ້ຄລິບເນາະ. ໄປເບິ່ງ ອຸ້ຍ ລືມໄປ ມັນມີກົດພ້ອມເນາະ. ກົດຂອງມັນກໍຄືຫ້າມຊ້ຳ ຖ້າບໍ່ມີຂໍ້ໃດໃຫ້ຕັດສະກຸຊິເນາະ. ໄປເບິ່ງຂອງໜຶ່ງ ທີ່ມັກຂອງແທ້ ເລືອກມາສອງອັນ ກໍຈະເລືອກມາເປັນໝາເຟຣນຊີຂອງສະວາເນາະ. ຄືແບບວ່າສະໂລສຸດໆ. ແລະ ໂຕທີສອງທີ່ເລືອກມາກໍຈະເປັນນີ້ເນາະ ເປັນຊາລາເປົາຄີບູເນາະ. ວ່າເນື້ອດີສຸດໆ. ໄປເບິ່ງຂໍ້ທີສອງເນາະ ສະກຸຊິທີ່ບໍ່ມັກໜຶ່ງອັນຂອງແທ້ເນາະ ກໍຈະເລືອກມາເປັນຊູຊິຂອງຊັນຊີອີແລນ ແບບວ່າ ທີ່ຈິງເນື້ອມັນກໍສະໂລ ແລະ ມັນບີບຟິນເນາະ ແຕ່ຢ່າງດຽວທີ່ເຮົາບໍ່ມັກກໍຄື ດູຕຳໜິ ແລ້ວກໍມັນຈະບໍ່ມີແບບວ່າມັນເລື່ອນເລີຍເນາະ ແຕ່ແບບວ່າມັນຈະຕ້ອງໄດ້ບີບແບບນີ້ ແຕ່ເຮົາມັກບີບແບບວ່າມັນເຕັມໄມ້ເຕັມມືເນາະ. ໄປເບິ່ງຂໍ້ທີສາມກັນເລີຍ. ຂໍ້ທີສາມເນາະ ສະກຸຊິທີ່ຢາກໄດ້ເນາະ ກໍແບບວ່າເຮົາຢາກໄດ້ທຸກອັນເລີຍເນາະ ແບບວ່າຢາກໄດ້ທຸກອັນເລີຍ ແຕ່ ເອົາ ກໍມີນິດໜ້ອຍໜຶ່ງເນາະ ກໍບໍ່ເປັນຫຍັງ ຖ້າມີຄົນມາຊິວ່າມາບໍລິຈາກແບບວ່າບໍ່ມີຕຳໜິນີ້ ແບບວ່າເລີບສຸດໆເລີຍເນາະ. ໄປເບິ່ງຂໍ້ທີສີ່ເນາະ ສະກຸຊິທີ່ແພງທີ່ສຸດໃນຄໍເລັກຊັນ ກໍເລືອກມາເປັນນີ້ເລີຍ ປັ້ນແຕງໂມຂອງໂຈອີ້ເນາະ ສີ ແບບວ່າໄດ້ລາຍລະອຽດທີ່ສຸດ ແຕ່ຮູ້ສຶກວ່າເປັນຫຍັງມືຄືຫຼຸບລົງໄປວັນກີ້. ເປັນໃຜທີ່ຢາກໃຫ້ສົ່ງຫຍັງມາຣີວິວກະ ດຽວເມັ້ນໄວ້ ດຽວຊິເອົາໃຫ້ເບີຕິດຕໍ່ໃຫ້ເນາະ ແລ້ວຊິໃຫ້ ຖ້າຢາກໃຫ້ຣີວິວໄດ້ສະເພາະບາງຄົນເນາະ. ຖ້າບໍ່ມີອັນຣີວິວກໍບໍ່ເປັນຫຍັງ ຫຼືວ່າຢາກໃຫ້ຣີວິວຮ້ານກະເມັ້ນໄດ້ເດີ ບາງເທື່ອກະຊິຣີວິວໃຫ້ ບາງເທື່ອກະຈະບໍ່ຣີວິວເນາະ. ໄປເບິ່ງຂໍ້ທີຫ້າກັນເລີຍ. ຂໍ້ທີຫ້າເນາະ ສະກຸຊິທີ່ຖືກທີ່ສຸດໃນຄໍເລັກຊັນເນາະ ກໍຈະເປັນເຈົ້າຕົວນີ້ເນາະ ເປັນບ້ານເນາະ ແຕ່ກິກກີ້ກໍບໍ່ຮູ້ຈັກຂອງແທ້ເທື່ອ ກໍແບບວ່າເລືອກຊື້ຂອງປອມເນາະ. ໄປເບິ່ງຂໍ້ຕໍ່ໄປ ເອີຍ ໄປເບິ່ງຂໍ້ທີຫົກເນາະ ສະກຸຊິທີ່ແອບປ່ອຍກໍເລືອກມາເປັນສະຕໍເບີຣີເນາະ ຂອງກອບເດີໂຕນີ້. ເບິ່ງຕຳໜິກໍຮູ້ແລ້ວວ່າເປັນຫຍັງຄືຢາກປ່ອຍເນາະ ຢາກຊື້ໂຕໃໝ່ທີ່ສຸດແລ້ວ. ຢາກໄດ້ບັນແບບພວກບັນຈັມໂບ້ນີ້. ໄປເບິ່ງຂໍ້ສຸດທ້າຍກັນເລີຍ ກໍຄືຂໍ້ທີເຈັດ ໄປເບິ່ງກັນເລີຍ. ຂໍ້ທີເຈັດເນາະ ສະກຸຊິທີ່ຫວງທີ່ສຸດກໍຈະເລືອກມາເປັນນີ້ເນາະ ເປັນມາກາລອງຄອບຟີດີເອັນເນາະ ແທັກ ກໍສະໂລນິດໆເນາະ. ກໍເບິດໄປແລ້ວ ໄປເບິ່ງສຸດທ້າຍກັນເລີຍ. ກໍມື້ນີ້ເນາະ ກໍເບິດໄປແລ້ວຈາກການຮັບຄຳທ້າເນາະ. ດຽວຖ້າມີຄລິບຕໍ່ໄປອາດຈະເປັນຕອນແລງເນາະ ເປັນເວລາ 8 9 ໂມງເນາະ ກໍຈະມາຮັບແທັກເປັນ EP 2 ເນາະ. ມື້ນີ້ກໍຢ່າລືມກົດໄລ ກົດແຊ ກົດ Subscribe ໃຫ້ເຮົາຫຼາຍໆເນາະ. ມື້ນີ້ກໍບາຍບາຍ.